ລິກ ເຊິ່ງພາຍໃນກຸ່ມມີ ໜຶ່ງ ນາງ ມິ່ງເມົາ ສີຈັນທະວົງ, ສອງ ນາງ ບຸນເດດ ດົງໃບສີ, ສາມ ນາງ ມະນີຈັນ ເຮືອງນາຄາ, ສີ່ ທ້າວ ສິນໄຊ ແສງບຸນເຮືອງ, ຫ້າ ທ້າວ ພົນພອນ ຕຸງໄລວົງ. ກ່ອນອື່ນໝົດ ເຮົາຈະຕ້ອງຕຽມອຸປະກອນດັ່ງນີ້ ໜຶ່ງ ປືນກາວ, ສອງ ສະແລງສອງອັນ, ສາຍສະໂລມໜຶ່ງອັນ, ກະດາດ, ໄມ້ຈິ້ມແຂ້ວ, ໄມ້ຖູ່ສອງອັນ, ທໍ່ດູດນ້ຳໜຶ່ງອັນ, ຝາກະຕຸກນ້ຳໜຶ່ງຝາ, ມີດຕັດ, ຄັດເຕີ, ນ້ຳທຳມະດາ. ຕໍ່ໄປແມ່ນວິທີປະກອບ. ວິທີປະກອບ ກ່ອນອື່ນໝົດນີ້ ເຮົາແຕ້ມຮູບໂຄງສ້າງຂອງລົດໃສ່ກະດາດ ແລ້ວເຮົາມາຕັດເອົາເປັນສ່ວນພາຍນອກຂອງມັນ. ສ່ວນທີ່ເປັນທາງໃນນີ້ ເຮົາຈະໃຊ້ສະແລງໜຶ່ງອັນຢູ່ທາງໃນນີ້ ຕິດໃສ່ກັບແຜ່ນໂຕນີ້ ແລະ ແຜ່ນກະດາດໂຕທີ່ເປັນຖານນີ້ ແລ້ວກະເຫຼັກສະແລງໂຕທາງໃນນີ້ ເຮົາຈະເອົາເຫຼັກຊີ້ອີ່ຫຍັງເຈາະໃຫ້ມັນເປັນຮູ ແລ້ວກະເອົາໄມ້ຈິ້ມແຂ້ວນະສອດໃສ່ໃຫ້ເປັນຄ້າຍຄືກັບຂັ້ນໄດ. ຈາກນັ້ນເອົາຝາກະຕຸກມາຕັດຄ້າຍໆເປັນແຂ້ວເລື່ອຍ ຄືເປັນພາກສ່ວນໂຕນີ້ ແລະ ເອົາສາຍສະໂລມມາຕໍ່ໃສ່ກັບສະແລງ ແລະ ເອົາທາດແຫຼວໃສ່ ກໍຄືນ້ຳ ແລະ ສະແລງໂຕນີ້ເປັນສ່ວນທີ່ເປັນບັງຄັບ. ຈາກນັ້ນກະສ່ວນທີ່ເປັນຕີນໂຕນີ້ ເຮົາກໍໃຊ້ກະດາດຄືເກົ່າ ໃຊ້ກະດາດຕັດເປັນວົງກົມ ແລະ ສ່ວນທີ່ເປັນຄານຂອງລົດ ເຮົາເອົາໄມ້ຖູ່ ເປັນໄມ້ຖູ່ທີ່ເຮົາຕຽມໄວ້ຕັດເປັນຄານຂອງລົດ ແລະ ຈາກນັ້ນກະເອົາສ່ວນທີ່ເຮົາຕັດນັ້ນເປັນໂຄງຂອງລົດນັ້ນມາປະກອບໃສ່ ໂດຍໃຊ້ກາວເປັນຕົວຍຶດ. ວິທີການທົດລອງນະ ເມື່ອເຮົາດຶງສະແລງອອກ ລົດຈະເຄື່ອນທີ່ໄປທາງໜ້າ. ເມື່ອເຮົາຍູ້ສະແລງເຂົ້າ ລົດຈະເຄື່ອນທີ່ຖອຍຫຼັງ ເຄື່ອນທີ່ໄປມາ. ອັນນີ້ ຜົນປະໂຫຍດຂອງການທົດລອງເນາະ ໃຊ້ເປັນພາຫະນະໃນການເຄື່ອນທີ່ ແລ້ວກະເປັນພາຫະນະໃນການຂົນສົ່ງສິນຄ້າ. ການທົດລອງຂອງເຮົານີ້ແມ່ນສອດຄ່ອງກ່ຽວກັບຢູ່ໃນບົດຮຽນ ກໍຄືຕົວກຽນກັບສະຕາງ. ມາຮອດນີ້ເນາະ ການທົດລອງຂອງເຮົາກໍໄດ້ສິ້ນສຸດລົງ. ກ່ອນອື່ນຂໍຂອບໃຈທ່ານອາຈານປະຈຳວິຊາ ແລະ ກໍໝູ່ເພື່ອນທຸກໆຄົນ. ຂໍຂອບໃຈ.